ເອົາເອງເນາະ. ບໍ່ມີພໍ່ ມີແຕ່ແມ່. ເອົາ ພໍ່ໄປໃສລະ? ພໍ່ລາວເສຍແລ້ວ. ພໍ່ເສຍແລ້ວ. ໂອ້ ມີແຕ່ຫາກິນເອງເນາະ. ລູກຈັກຄົນລູກເຈົ້າ? ສີ່ຄົນລູກ. ລູກສີ່ຄົນ. ຜູ້ຊາຍຈັກຄົນ? ຜູ້ຊາຍ ຜູ້ຊາຍສາມ. ຊາຍສາມ ຍິງຜູ້ດຽວ. ຍິງຜູ້ດຽວ ນັ້ນເດ້ ຍິງຕົວໜຶ່ງເສື້ອແດງນັ້ນເດ້. ຜູ້ຍິງເສື້ອແດງຫັ້ນ. ໂອ້ ເປັນຊິໃຫຍ່ແລ້ວເນາະ ຫຼືຊິໃຫຍ່ກໍເປັນສາວແລ້ວເນາະ. ຈະໄດ້ລູກເຂີຍແລ້ວເນາະ. ໂອ້ຍ ບໍ່ໄດ້ເອົາລົດຖົກແລ້ວ ບໍ່ໄດ້ລະ. ສະບາຍທ່ານຜູ້ຊົມ ພົບກັບຊ່ອງໂຕນ Channel ເນາະ. ຕອນນີ້ເຮົາຢູ່ທີ່ເມືອງບົວລະພາ ບ້ານນ້ຳອອກຮູເນາະ. ຊິພາທ່ານຜູ້ຊົມໄປເບິ່ງວິຖີຊີວິດຂອງຊາວບ້ານທີ່ນີ້ວ່າເຂົາເຈົ້າກິນຢູ່ຈັ່ງໃດ ແບບໃດເນາະ ໃຊ້ຊີວິດຢູ່ໃນບ້ານເນາະ. ອາກາດໜາວໆແບບນີ້ ເຂົາເຈົ້າຊິເຮັດຈັ່ງໃດເນາະ. ໄປຊົມກັນເລີຍ ໄປ ຕາມມາກັນເລີຍ. ເຂົ້ານີ້ ເຂົ້າໄຮ່ບໍ່ນີ້? ຕຳເຂົ້າກິນມາແລງບໍ່ນີ້? ເອີ. ໂອ້ ມາແລງມາເຊົ້າ. ໂດຍ ຢ່າງທີ່ມັນບໍ່ມີລົດ. ໂອ້ ໃຫ້ກະດັບເລີຍທີ່ມັນ ໄປຕຳເອົາເອງເນາະ. ຕຳເອົາເອງ. ດົນໄດ້ບໍ່ຊິແລ້ວເນາະ ຕຳນີ້ ຕຳສອງສາມເທື່ອພຸ້ນລະເນາະ ຈົນມັນແຫຼກໝົດພຸ້ນລະເນາະ. ເອົາຈົນເຂົ້າແກບອອກໝົດແລ້ວເນາະ ຈັ່ງຊິໄດ້ເນາະ. ແກບແລ້ວກໍຊ້ອມແລ້ວ ຕຳແລ້ວກໍຜັດເນາະ. ເອີ. ເບິ່ງເດັກນ້ອຍກຳລັງຜີງໃຫ້ຊົມນະ. ຄັກເນາະ. ເອີ ສ່ຳນີ້ເຂົາເຈົ້າກໍສາມາດເຫັນວ່າມີຄວາມສຸກແລ້ວກໍມ່ວນເລີຍ. ເບິ່ງລົດເພິ່ນນະ ລົດອ້າຍບໍ່ນີ້? ຄັກເນາະລົດນີ້ນະ. ລົດເພິ່ນບໍ່ໄດ້ໄປຊື້ເອງ ເຮັດເອງໃຊ້ເອງເນາະ ແບບພໍພຽງເນາະ. ເຮັດເອງເນາະລົດນີ້ເນາະ ເຮັດເອງເນາະ. ເອີ ຄັກເລີຍ ຫາໄດ້ຊື້. ເອີ ແຖວຊາວບ້ານນີ້ເຂົາຈະລ້ຽງງົວ ລ້ຽງຄວາຍ ລ້ຽງເປັດ ລ້ຽງໄກ່ເນາະ. ເວລາເຈັບເປັນເຂົ້າໂຮງໝໍ ເພິ່ນຈະເອົາງົວຄວາຍເນາະໄປຂາຍ ເພື່ອວ່າໃຊ້ຈ່າຍການເຂົ້າໂຮງໝໍ ແລ້ວກໍປູກມັນຕົ້ນເນາະ. ປູກມັນຕົ້ນກໍເຮັດໄຮ່ເຮັດນາ ອາຊີບຫຼັກກໍມັນຕົ້ນລະ ລາຍໄດ້ຫຼັກຂອງຄອບຄົວຢູ່ນີ້ເນາະ. ຊ່ວງຍາມກາງເວັນເພິ່ນຈະໄປພຸ້ນລະ ໄປສວນມັນຕົ້ນພຸ້ນໝົດ ເພິ່ນຈະບໍ່ໄດ້ຢູ່ບ້ານເນາະ. ຊ່ວງແລງໆ ເພິ່ນຈະໄດ້ກັບມາຫາຄອບຄົວ. ສ່ວນຜູ້ຍິງກໍຈະຢູ່ເຝົ້າເຮືອນເອົາລູກ ຖ້າມີລູກນ້ອຍກໍ ຜູ້ຊາຍຈະໄປເຝົ້າສວນມັນຕົ້ນເນາະ ຜູ້ຊາຍ. ນີ້ເປັນເຮືອນຂອງປະຊາຊົນບ້ານນ້ຳອອກໝູ່ ທ່ານຜູ້ຊົມເນາະ. ຈະເປັນເຮືອນຊົງລາວດັ້ງເດີມເນາະ ເປັນຝາໄມ້ເສົາໄມ້ແບບດັ້ງເດີມແຕ່ເກົ່າພຸ້ນລະ. ເພາະວ່າຄົນແຖວນີ້ຍັງອຸດົມສົມບູນເນາະ ໄມ້ຊັບພະຍາກອນຍັງຫຼາຍຢູ່. ເຮັດຍັງໄງມັນຈະໜາໄມ້ໝົດ. ຕອນແລງໆພຸ້ນລະ 4-5 ໂມງ ເພິ່ນຈະເຂົ້າມາບ້ານ. ເຮັດກະເປົາ ເດ້ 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 ສະໜວຍແລ້ວ ສະໜວຍແລ້ວ ໄດ້ ໄດ້ ເອີ ມື້ວານນີ້ເວົ້າອັນ ສອນຢູ່ໃສ? ສອນຢູ່ຫ້ວຍ. ຫ້ວຍໂຕນີ້ຫວາ? ໂອ້ຍ ຫ້ວຍນ້ຳທຸຍ. ໂອ້ ເອົາໂຕຫຍັງ ໂຕປາ ກຸ້ງ ຖືກຊ່າງກໍເອົານັ້ນ. ໜຽວ ດຽວເອົາໝົດເນາະ. ເອົາໝົດ ເອົາໄວ້ກິນ ເອົາໝົດ. ມາເອາະບໍ່ ຈັ່ງໃດ? ໄດ້ເລີຍ ເຮັດເລີຍກໍໄດ້ ເຮັດໝົດ ຍາກບໍ່ໄດ້ຊື່ ໝົກກໍໄດ້. ເນາະ ຊິໄປດຽວນີ້ບໍ່? ຂ້າວ ເຂົາຍັງກິນຂ້າວຢູ່. ອັນນີ້ລູກຊາຍບໍ່? ລູກຊາຍ. ລູກຊາຍ. ຈັກປີແລ້ວນີ້? 4 ປີແລ້ວ. ກຽມໂຮງຮຽນແລ້ວບໍ່? ໄດ້ລົງ ໜ້າພຸ້ນບໍ່? ໄປໜ້າ ເອີຍ ເພິ່ນລົງ. ບໍ່ມີພໍ່ ມີແຕ່ແມ່. ເອົາ ພໍ່ໄປໃສລະ? ພໍ່ ພໍ່ລາວເສຍແລ້ວ. ພໍ່ເສຍແລ້ວ. ໂອ້ ມີແຕ່ຫາກິນເອງເນາະ. ລູກຈັກຄົນ ລູກເຈົ້າ? ລູກສີ່ຄົນລູກ. ລູກສີ່ຄົນ. ຜູ້ຊາຍຈັກຄົນ? ຜູ້ຊາຍ ຜູ້ຊາຍສາມ. ຊາຍສາມ ຍິງຄົນດຽວ. ແມ່ຍິງຜູ້ດຽວ ນັ້ນເດີ ແມ່ຍິງຕົວນຸ່ງເສື້ອແດງນັ້ນເດີ. ຜູ້ຍິງເສື້ອແດງຫັ້ນ. ໂອ້ ເປັນຊິໃຫຍ່ແລ້ວເນາະ ລູກຊາຍກໍເປັນສາວແລ້ວເນາະ. ແຕ່ກໍໄດ້ລູກເຂີຍແລ້ວເນາະ. ໂອ້ຍ ພໍຈະເອົາລົດຖົກແລ້ວ ພໍຈະໄດ້ລະ. ດຽວມີຄົນເອົາ ຢູ່ກໍບໍ່ມີ ນອນເຜລີໃນຕູ້ຕາດຢູ່ດຽວນີ້. ດຽວກໍມີຄົນເອົາ. ບໍ່ມີດອກຜູ້ເອົາ. ເຂົາມີຈະໄດ້ສະໄໝດຽວນີ້ ຄົນເຮົາຖົກເຮົາ ເຂົາລີ້ໄດ້. ໂອ້ ເຂົາເອົາຊ່າງ ທາງບຸນເຂົາໃຫຍ່ມາ ຮັກໄດ້ຮັກໝູ່ເຂົາ. ບໍ່ຢາກ ຮອດຍາມເຂົາເນາະ. ໂດຍ ແມ່ນ. ບາຍດີ ໜາວເນາະ ພາກັນນັ່ງຕາກແດດ ໜາວຂະໜາດເລີຍ. ໜາວເລີຍ ໜາວ ມີແນວເຮັດ ນັ່ງຕາກແດດເນາະ ຈັ່ງອຸ່ນ. ນີ້ກໍເຮັດໄຮ່ເຮັດສວນບໍ່ແມ່ ຢູ່ນີ້ກໍ? ເຮັດໄຮ່ເຮັດນາ. ມັນຕົ້ນເນາະ. ປູກມັນຕົ້ນ. ປູກທຸກປີມັນຕົ້ນເນາະ. ປີກາຍນີ້ເຂົາປູກ. ປີນີ້ໄດ້ກວດແລ້ວບໍ່? ປີນີ້ຍັງບໍ່ທັນປູກ ຍັງທາງຢູ່. ກວດແລ້ວລະ ປີກາຍນີ້? ຍັງ. ຍັງ. ຊິກວດປີນີ້ບໍ່? ເຮັດໄຮ່ເຮັດນາກໍເຂົ້າພໍກຸ້ມກິນຢູ່ເນາະ. ໄດ້ຫຼາຍຢູ່ບໍ່? ກໍບໍ່ໄດ້ກຸ້ມນັ້ນແຫຼະ ເຂົ້າ. ເຂົ້າເຈົ້າໄດ້ຫຼາຍບໍ່ປີນີ້ ເຂົ້າເຈົ້າ? ເຂົ້າໄຮ່ໄດ້ຫຼາຍຢູ່. ໄດ້ຫຼາຍຢູ່ເນາະ. ກຸ້ມປີຢູ່ເນາະປີນີ້. ຈັກກຸ້ມ ຈັກບໍ່ກຸ້ມ ບໍ່ກຸ້ມດອກ. ຜູ້ໜ້ອຍຜູ້ຫຼາຍນັ້ນ. ເຮັດນາ ຜູ້ກໍເຮັດນາ ເຮັດໄຮ່ ຜູ້ກໍເຮັດໄຮ່. ໂດຍ. ສ່ວນຫຼາຍເຮັດໄຮ່ແຫຼະ. ເຮັດໄຮ່ເນາະ ສ່ວນຫຼາຍ. ເພິ່ນກໍໄດ້ນາກວ້າງ ເຂົາເຮັດນາ. ບໍ່ເຮັດຖ້າບໍ່ມີກິນເນາະ. ຈະເປັນເນາະ. ບໍ່ໄດ້ກິນລູກເອີຍ. ທາງໄຮ່ທາງສວນ ເຮັດນາ ຕື່ມເຊີ ປີກຸ້ມປີບໍ່ກຸ້ມນັ້ນແຫຼະ ທຸກຍາກ. ເດັກນ້ອຍບ້ານນີ້ຫຼາຍເນາະ ເດັກນ້ອຍນີ້ ຫຼາຍອະ. ມີຈັກຫຼັງຄາເຮືອນເຮົານີ້ ບ້ານນີ້? 30 30 30 40 ເນາະ. ເດັກນ້ອຍຫຼາຍຂະໜາດ ເດັກນ້ອຍ ຫຼາຍ ເຕັມ ຫຼາຍໄດ໋ເດັກນ້ອຍ. ເຂົາ ດຽວນີ້ເຂົ້າຮຽນຢູ່ພີ້ຫວາ? ເຂົ້າຮຽນຢູ່ຫວາ? ເຂົ້າຮຽນຢູ່ບ້ານໃໝ່ນີ້. ບ້ານໃໝ່ນີ້. ໂດຍ. ບໍ່ຈື່ອາຍຸເນາະ. ບໍ່ຈື່ ບໍ່ຈື່ອາຍຸເລີຍ. ກະບວນ ເຮົາບໍ່ຮູ້ຈັກເດ້. ພໍ່ແມ່ເກົ່າເຂົາບໍ່ຮູ້ເນາະ. ພໍ່ແມ່ໄປຕາຍໝົດແລ້ວ. ໂອ້ ອາຍຸບໍ່ໄດ້ຈົດໄວ້ເນາະ ກໍເລີຍບໍ່ຮູ້. ພໍ່ແມ່ຕາຍແຕ່ຍັງນ້ອຍ. ຕາຍແຕ່ຍັງນ້ອຍພຸ້ນພໍ່ແມ່ເຈົ້າ. ໂອ້ ອັນນັ້ນແຫຼະ ໂຕຖາມຫາເຮົາບໍ່ຈັກລູກເອີຍ. ໂອ້ຍ ໂດຍ ໂດຍ ໂດຍ. ຢູ່ນຳພີ່ນຳນ້ອງເນາະ ພໍ່ແມ່ຕາຍ. ທຸກຍາກຢູ່ນຳພີ່ນຳນ້ອງລະເອົາຜົວ. ເອົາຜົວ ທຸກຍາກມັນງ່າຍ. ພໍ່ແມ່ຕາຍປະລະຢູ່ນຳໝູ່. ຢູ່ນຳໝູ່. ແມ່ກໍມີລູກບໍ່? ແມ່ ເຈົ້າລະມີລູກຈັກຄົນເຈົ້າ? ສີ່ຄົນ. ລູກສີ່ຄົນ. ນີ້ລູກເພີເຮົານີ້. ລູກເພີບໍ່ນີ້? ສຳລັບຄລິບນີ້ກໍໝົດພຽງເທົ່ານີ້ທ່ານຜູ້ຊົມເນາະ ເປັນການຖ່າຍທອດວິຖີຊີວິດຂອງຊາວບ້ານນ້ຳອອກຮູເນາະ ຫຼືວ່າປະຊາຊົນຢູ່ແບບໃດເນາະ ກໍຕາມທີ່ເຫັນໃນຄລິບມາເນາະ ຢູ່ແບບພໍພຽງລຽບງ່າຍເນາະ ຕາມວິຖີຊີວິດຂອງຊາວບ້ານ ພູມປັນຍາຂອງຊາວບ້ານເນາະ. ອາຫານການກິນກະປູກເອງເນາະ ປູກຜັກກິນເອງ ບໍ່ໄດ້ໄປຊື້ໃຜເນາະ. ຢາກກິນຊີ້ນກະຂ້າງົວ ຫຼືວ່າຂ້າໝູເນາະ ເພາະຕະຫຼາດມັນຈະຢູ່ໄກເນາະ ຢູ່ນີ້ຕະຫຼາດຢູ່ໄກໆ. ເຂົາເຈົ້າກໍອາໄສເປັດອາໄສໄກ່ເນາະ ເປັດອາໄສໄກ່ ໃຊ້ກິນໃນຊີວິດປະຈຳວັນເນາະ. ສຳລັບຄລິບນີ້ກໍໝົດພຽງເທົ່ານີ້ເນາະທ່ານຜູ້ຊົມ. ພົບກັນໃໝ່ໃນຄລິບໜ້າ. ມັກກໍກົດໄລ ກົດແຊ ກົດ Subscribe ໃຫ້ຂ້າພະເຈົ້າແດ່ເດີ ເພື່ອວ່າຈະເປັນກຳລັງໃຈເນາະ ໃຫ້ຂ້າພະເຈົ້າເຮັດຄລິບໃໝ່ອອກມາໃຫ້.